ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ ເຈົ້າຟັງສຽງເດີ ຍົວໆ ພີ່ນ້ອງ ແມ່ຈີດລາວຈາມອັນນີ້ໃຫ້ພີ່ນ້ອງເອີຍ ຈາມລູກໂສ້ ອັນນ່າ ຮອດດອກໃຫ້ເນາະ ເພິ່ນກໍຊິໃສ່ຖົງຢາງຕຽມເອົາໄປຂາຍພີ່ນ້ອງ ຕຽມໄວ້ເນາະ. ເອົາອອກ 15 ໄມ້ພີ່ນ້ອງ ເອົາອອກໄປ ແລ້ວກໍຊິແຊ່ໃສ່ຕູ້ມ້ຽນ ສອງ ສີ່ ຫົກ ແປດ 10 12 14 15 15 ໄມ້ ຍັງລູກຊີ້ນແດ່ພີ່ນ້ອງ ຈາມລູກຊີ້ນກ່ອນ ເພາະວ່າອັນນີ້ອົ້ນເຮັດແລ້ວ ອົ້ນໝັກແລ້ວ ຮຽບຮ້ອຍແລ້ວ ອັນນີ້ ມີແຕ່ວ່າຊິອອກໄປຂາຍໂຕໃນຕູ້ທີ່ອົ້ນຍັງບໍ່ໄດ້ຄ້າງເນາະພີ່ນ້ອງເນາະ ອົ້ນແຊ່ຕູ້ໄວ້ ແລ້ວກໍເອົາຮອດດອກລູກຊີ້ນອອກໄປ ແລ້ວກໍກັບໂຕທີ່ແຊ່ໄວ້ໃນຕູ້ຫັ້ນອອກໄປຂາຍ. ຕອນນີ້ແມ່ຈີດລາວຢູ່ເຮືອນ ກະລູກຫຼານນອນຫຼັບ ແລ້ວກໍລາວຈາມໃຫ້ນະພີ່ນ້ອງເນາະ ເພາະວ່າຊິພາກັນໄປແຍ່ໄຂ່ມົດແດ່. ຈາມລູກຊີ້ນແລ້ວກ່ອນພີ່ນ້ອງ ຈາມລູກຊີ້ນແລ້ວ ແລ້ວອົ້ນກໍຊິມາລ້າງຜັກນະພີ່ນ້ອງ. ມາຈາມ ຜັກກໍຢາກລ້າງ ລ້າງຜັກກ່ອນພີ່ນ້ອງ ລູກຊີ້ນກໍຢາກອັນນັ້ນ. ລ້າງຜັກພີ່ນ້ອງເອີຍ ລ້າງຜັກແລ້ວກໍຊິໄປສຽບລູກຊີ້ນຕໍ່ ເຮັດຊ່ອຍກັນກັບແມ່ພີ່ນ້ອງ ໃຫ້ມັນແລ້ວໄວໆເນາະ ແລ້ວເຮົາກໍຈະຊິໄດ້ຫຼາຍຄລິບແດ່ພີ່ນ້ອງເອີຍ. ໂອ້ຍ ໂອ້ຍ ຊິໄປແຍ່ໄຂ່ມົດແດງ ເບິ່ງແມ່ຈີດລາວຕຽມໄວ້ລະພີ່ນ້ອງ ຫວດ ເອົາຫວດໄປແຍ່ ແລ້ວກໍມີໝາກບວບນຳເນາະພີ່ນ້ອງເດີ. ດຽວຊິແກງປາຄໍ່ ເພິ່ນຢາກເນາະ ແມ່ຢາກແກງປາຄໍ່ໃສ່ໄຂ່ມົດແດງ ໃສ່ໝາກບວບເນາະ ກໍຊິໄປຫາແຍ່ ກະຕ່າງເຮັດຄລິບນຳແດ່ພີ່ນ້ອງເອີຍ. ເຈົ້າຟັງເບິ່ງສຽງເດັກນ້ອຍເດີພີ່ນ້ອງເດີ ສຽງນ້ອງຊົ່ວໆ. ລູກຫຼານຍົວໆ ແມ່ຈີ້ເຈັບເສັ້ນ ສຽງນ້ອງຊົ່ວໆຢູ່. ບາດນີ້ຫຼັງຈາກ ພີ່ນ້ອງ ຂ້ອຍກໍຊິລົງໄປເອົາຖ່ານນຳພໍ່ໃຫຍ່ພົງເນາະ ເຂົ້າຍັງເປັນສອບຢູ່ພີ່ນ້ອງ ຊິເອົາເຂົ້າໄປແລກຖ່ານເດີພີ່ນ້ອງເດີ ກັບພໍ່ໃຫຍ່ພົງເນາະ ຖ້ວຍໜຶ່ງ ຖ້ວຍລະໂລພີ່ນ້ອງເອີຍ ຖ້ວຍລະໂລເນາະພີ່ນ້ອງ ເຮັດຢູ່ ໂນ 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 ມາພີ່ນ້ອງເອີຍ ຕັກເຂົ້າຫົກຖ້ວຍ 6 ໂລພີ່ນ້ອງ 6 ໂລ ສາມ ສີ່ ສອງ ສາມ ສີ່ 4 ໂລ. ກະສອບນ້ອຍເຮົາບໍ່ມີເນາະ ກະສອບເຂົ້າອັນນ້ອຍໆນະແມ່ ມີປ້າເລີຍໄປຫາເຂົາພີ່ນ້ອງ. ມື້ເຊົ້ານີ້ມາຢາກໄດ້ເງິນພີ່ນ້ອງ ໂອນກໍຍັງບໍ່ທັນໄດ້ໄປຕະຫຼາດ ເພິ່ນຢາກໄດ້ເງິນໄປແປງລົດ ແຕ່ວ່າໂອນໄປຈ່າຍໃຫ້ແລ້ວ ຈອດຄາຄ້ຳລົດພີ່ນ້ອງເອີຍ. ຈອດຂາຢັນ ຄືວ່າຂາຢັນບໍ່ ຫຼືຂາຄ້ຳນີ້ແຫຼະ ມັນຫັກເນາະພີ່ນ້ອງເນາະ. ໂອນກໍເລີຍໄປຈ່າຍເງິນໃຫ້ແລ້ວເນາະພີ່ນ້ອງເນາະ. ເພິ່ນຢາກເອົາເງິນນະ ໂອນໄປຕະຫຼາດມາ ໂອນກໍໄປໂອນເງິນອອກມາ ແລ້ວກໍໄປຈ່າຍໃຫ້ໂຕນັ້ນນະ. ໂອນກໍຊິເອົາເງິນໄປໃຫ້ນຳແດ່ ແລ້ວກໍຊິເອົາເຂົ້າໄປນຳແດ່ ແລກຖ່ານນຳລາວພີ່ນ້ອງເອີຍ. ຊິໄປຂົນຖ່ານມາໄວ້ເນາະພີ່ນ້ອງເນາະ. ເຂົ້າ 6 ໂລພີ່ນ້ອງເອີຍ ມັນເຮັດ 7 ໂລ ຖ້ວຍລະໂລເນາະພີ່ນ້ອງເນາະ. ແຖມໃຫ້ລາວພີ່ນ້ອງ ຕື່ມໃຫ້ລາວ 7 ໂລ ແຕ່ວ່າຊິໄລ່ໃຫ້ລາວແຕ່ 6 ໂລພີ່ນ້ອງເອີຍ. ໄລ່ໃຫ້ພໍ່ໃຫຍ່ພົງນະ ໄລ່ເອົາແຕ່ອັນ 6 ໂລຢາ. ອັນນີ້ເຂົ້າສ່ວນໂອນຊື້ ເຂົ້າຂອງພີ່ສາຍພິນຊື້ ທີ່ຍັງບໍ່ທັນໄດ້ກິນເລີຍເນາະພີ່ນ້ອງເນາະ ຍັງເປັນສອບຄືເກົ່າຢູ່ພີ່ນ້ອງ. ຢ່າເຮັດເອົາ ຊິລົງໄປເອົາຖ່ານກ່ອນພີ່ນ້ອງເອີຍ. ທີແລກມັນໄປແຍ່ໄຂ່ມົດ ມັນສວຍ ມັນແດດ ມັນຮ້ອນ ເປັນຕົ້ນເດັກນ້ອຍ ແມ່ຈີບລະ ກໍເລີຍບໍ່ໄດ້ໄປ. ເປັນມື້ອື່ນເຊົ້າພຸ້ນແຫຼະ ຄັນວ່າບໍ່ໄດ້ໄປ ໂຕນີ້ລະຊິແລ່ນລົງໄປເອົາຖ່ານນະມາໄວ້ນຳພໍ່ໃຫຍ່ພົງກ່ອນ. ມາແຕ່ເອົາຖ່ານເອົາຫຍັງ ແລ້ວກໍຊິເອົາຖ່ານເອົາຫຍັງນຳລາວ ແລ້ວໂອນກໍຊິອອກໄປຂາຍເຄື່ອງພີ່ນ້ອງ. ມີສິ່ງຕິດເບິ່ງພີ່ນ້ອງ ຖ້ວຍລະໂລ 7 ໂລແລ້ວພີ່ນ້ອງ 7 ໂລ. ໄປ ໂອເຄ ໄປພີ່ນ້ອງ. ໄປແລ້ວກໍສອບຂຶ້ນມາຄືເກົ່າ ໄປກ່ອນ ມັນອອກນາ ສາລະວົນແທ້ນີ້. ລົງມາແລ້ວພີ່ນ້ອງ ໂອນກໍໄດ້ ລົງມາຮອດແລ້ວ. ຖ່ານຍັງເຈັດສອບ ໂອນຊິເອົາໝົດເລີຍເດີພີ່ນ້ອງເດີ ເຈັດສອບ. ເອົາເຂົ້າມາແລກເນາະພີ່ນ້ອງ ເຮົາໄດ້ເງິນ ເຮົາກໍຈະໄປຊື້ເຂົ້າແທນພີ່ນ້ອງເອີຍ. ສອງ ສີ່ ຫົກ ສອງ ສີ່ ຫົກ 12 ສອບນະ ຫົກ ຫົກກໍ 12 ແລ້ວ ຄືວ່າຍັງເຈັດ. ເຂົາເອົາເນາະ ເຂົາເອົາຫົກສອບ ໄດ້ຍິນລາວເວົ້າ. ໄປຂີ່ລົດໄປຫາລາວກ່ອນ ລາວຊິເອົາບໍ່ເຂົ້າແລກ. ລາວນັ່ງຢູ່. ນັ່ງກະປົກ ເອົາກະຈົກມາແຍງ. ເຮົາໄປຈ່າຍໃຫ້ແລ້ວເດີ ຄ່າລົດເຈົ້າຫັ້ນແຫຼະ ເຈົ້າເອົາລົດໄປແປງນະ. ເຮົາໄປຈ່າຍໃຫ້ແລ້ວ ແລ້ວຮຽບຮ້ອຍ. ຖ່ານຍັງຈັກສອບ? ຫົກສອບບໍ? ສອບ ຢູ່ນີ້ເລີຍ ຫ້ອງນ້ຳ ຢູ່ຫ້ອງນ້ຳຈັກສອບ? ສອງສອບ ແປດສອບ ແປດສອບບໍ? ເຈົ້າຊິເອົາບໍ່ເຂົ້າແລກນີ້? ເຂົ້າ ເອົາເຂົ້າແລ້ວກໍຊິເອົາເງິນໃຫ້ນຳ. ເອົາເຂົ້າແດ່ ເອົາເງິນແດ່ ບໍ່ໄດ້ເອົາແຕ່ເຂົ້າໝົດດອກ. ເຂົ້ານີ້ລະ 7 ໂລ ເຮົາເອົາມາໃຫ້ນີ້ 7 ໂລ ແຕ່ເຮົາຊິໄລ່ເອົາແຕ່ 6 ໂລນຳ ເຮົາບໍ່ເອົາຮອດເຈັດ. ຖືວ່າໂລໜຶ່ງເຮົາໃຫ້ເຈົ້າເດີ. ນີ້ເຂົ້ານີ້ ແລ້ວເຮົາຊິມາແກ່ເອົາສອງລອບສອງເທື່ອ. ເພາະວ່າເຮົາຂົນເອົາເອງເດ້ເຂົ້າ ລະວັງມັນເຫ່ຍເດ້ເຂົ້າ. ເອົາເງິນໃຫ້ລາວ ມີແຕ່ຍັງຄ້າງລາວຢູ່ ເຮົາຕ້ອງໂອນ ຕ້ອງຈ່າຍເງິນຕື່ມໃຫ້ລາວອີກນຳພີ່ນ້ອງ. ຍັງບໍ່ພໍ ເງິນບໍ່ພໍພີ່ນ້ອງ ມີແຕ່ວ່າລາວຂຶ້ນເມືອຫາໂອນຢູ່ເຮືອນ ແລ້ວເມືອເອົາເງິນຢູ່ເຮືອນຕື່ມ. ມີແຕ່ໂອນຊິແກ່ຖ່ານເມືອ ຂົນຖ່ານເມືອ. ເອົາອອກມາໃຫ້ເຮົາເດີ ຖ່ານເດີ ສອງສອບເດີ. ໄດ້ເຂົ້ານຳ ໄດ້ເງິນນຳ. ໂຕກອງພີ້ນະ ກູບໍ່ໃຫ້ແລ້ວໂຕນີ້ນະ. ໂຕໃດ? ໂຕນີ້ເດ້ ກອງຢູ່ໃນຫະ. ກອງຢູ່ໃນ ຂອງເຂົາແມ່ນບໍ່? ໂຕນັ້ນລະເອົາໄປໂລດ. ໂອເຄ ໂອເຄ ໄປກ່ອນພີ່ນ້ອງ. ບັດນີ້ກໍຊິເລີ່ມສະຕາດຂົນໄດ້ສອງລອບພີ່ນ້ອງເອີຍ ເອົາເມືອເທື່ອລະສີ່ສອບ. ຂົນກໍຂົນຂຶ້ນມາສອງຮອບພີ່ນ້ອງ ເອົາຂຶ້ນມາເທື່ອລະສີ່ເດີພີ່ນ້ອງເດີ. ອັນນີ້ກໍສາມ ຢູ່ເທິງນີ້ນອນຢູ່ລຸ່ມສອບໜຶ່ງ ແປດສອບ ສອງ ສີ່ ຫົກ ແປດ ເອົາຂຶ້ນມາແລ້ວບາດນີ້ ແຕ່ວ່າຍັງຕິດໜີ້ລາວຢູ່ 30 ພັນ ໃຫ້ລາວຂຶ້ນມາເອົາຢູ່ເຮືອນ ຮ້ານຂາຍເຄື່ອງ. ຂ້ອຍຊິອອກໄປຂາຍເຄື່ອງ ແລ້ວເຈົ້າມາເອົາຢູ່ຮ້ານຂາຍເຄື່ອງ. ໂອນວ່າ ໂອເຄ ເພິ່ນວ່າ. ນີ້ ອັນນີ້ກໍຈ່າຍເງິນແລ້ວຮຽບຮ້ອຍ ໂຕນີ້ຫະ ຖ່ານນະ ຂາຍເຄື່ອງໄດ້ແລ້ວກໍຊື້ຖ່ານນຳລາວໄປນຳພີ່ນ້ອງ ຈ່າຍລາວໄປນຳ ເພາະວ່າລາວມາຖາມເອົາເຊົ້າ ເພນ ແລງ ຕອນເຊົ້າ ຕອນເພນ ຕອນແລງ ສາມລົບພີ່ນ້ອງເອີຍ. ມີເງິນແຫຼະຊື້ນຳລາວ ຊື້ສົດພີ່ນ້ອງເອີຍ. ຄັນບໍ່ ຄັນຊັ້ນແຫຼະ ລາວໃຫ້ຕິດໜີ້ ລາວໃຫ້ຕິດ ລາວໃຫ້ຕິດ ບາດແລ້ວກູມາຖາມເອົາ ລາວວ່າ. ລາວວ່າ ບາດແລ້ວກູມາຖາມເອົາ ຖາມເອົາ ເຈົ້າຮູ້ບໍ່ບາດນີ້? ເຊົ້າ ເພນ ແລງ ບາດນີ້ແມ່ ຕິດໜີ້ກໍໄດ້ ລາວເວົ້າ. ມຶງເອົາຖ່ານໄປກ່ອນ ບາດແລ້ວກູຊິມາຖາມເອົາເງິນນຳມຶງ ລາວວ່າ. ລາວໃຫ້ເລື່ອງ ລາວໃຫ້ຕິດ ລາວໃຫ້ຕິດ ແຕ່ວ່າເຈົ້າຊິໄຫວບໍ່ ແລ້ວລາວມາຖາມ. ໂອ້ ເອົາໃຫ້ລາວໝົດ ລາວກໍຊິຖາມຢູ່ບໍ່ລະ? ກໍນັ້ນແຫຼະວ່າ ຍັງວ່າໃຫ້ລາວໝົດ ຈ່າຍລາວໝົດແລ້ວວ່າ ແລ້ວກໍເຮົາກໍເອົາເຂົ້າແລກນຳລາວນຳເນາະພີ່ນ້ອງເນາະ. ເຮົາກໍບໍ່ໄດ້ຈ່າຍເງິນໝົດທຸກຢ່າງດອກ ເອົາເຂົ້າແລກພີ່ນ້ອງເອີຍ. ເຂົ້າ 7 ໂລກໍແຖມໃຫ້ລາວໂລໜຶ່ງ ຕື່ມໃຫ້ລາວໂລໜຶ່ງພີ່ນ້ອງເອີຍ. ເອົ້າ ຄລິບນີ້ຂ້ອຍກໍຊິໄປຂົນເຄື່ອງຂົນຂອງອອກໄປຂາຍຕໍ່ພີ່ນ້ອງເອີຍ. ພໍ້ກັນຄລິບໜ້າຈ້າ ອາ ແມ່ຈີດລາໃຫ້ແດ່.